ສະຫວັດດີ ແລະ ສະບາຍດີເດີພີ່ນ້ອງ, ມາພໍ້ກັບຊ່ອງບ່າວເດການກະເສດອີກແລ້ວພີ່ນ້ອງ. ມື້ນີ້ພາພີ່ນ້ອງມາຮັບຊົມສວນພິກພີ່ນ້ອງເອີຍ ວ່າການເລີ່ມຕົ້ນປູກເພິ່ນເປັນຈັ່ງໃດ. ນີ້ຄືການເລີ່ມຕົ້ນປູກພີ່ນ້ອງເອີຍ, ເພິ່ນຊິເຮັດຄູໄປຕາມນີ້ລະ. ເລີ່ມຕົ້ນປູກໄປກໍ ອັນນີ້ຄືເບ້ຍ ເອົາມາຈາກນານພີ່ນ້ອງເອີຍ, ເອົາມາໃສ່ຂຸດຂຸມພີ່ນ້ອງເອີຍ. ມັນນີ້ ແບບວ່າປູກໄດ້ 2 ທິດ 3 ທິດພີ່ນ້ອງເອີຍ, ກໍຊິປະມານນີ້. ນີ້ ຫຸ້ນສວນຫຼາຍພີ່ນ້ອງ, ບໍ່ຈັກຜັກຫອກຜັກຫອມເພິ່ນໄດ້ປູກໄວ້ຫຼາຍຢ່າງ. ນີ້ຄືສວນພິກພີ່ນ້ອງເອີຍ, ຕາມລະດູການເພິ່ນ ໝູ່ບ້ານໄດ້ເລີ່ມປູກ ເຮັດການກະເສດເພິ່ນ. ນີ້ບາດນີ້ພໍໄດ້ເກືອບເດືອນ ມັນກໍອອກມາປະມານນີ້ພີ່ນ້ອງເອີຍ. ຕົ້ນພິກງາມ ຂຽວງາມພີ່ນ້ອງເອີຍ. ນີ້ປະມານນີ້ເລີຍ. ເອົາ ພີ່ນ້ອງ ຝາກພີ່ນ້ອງເຂົ້າມາຮັບຊົມເດີພີ່ນ້ອງເອີຍ, ຊ່ອງບ່າວເດການກະເສດ. ຝາກຕິດຕາມແດ່ເດີພີ່ນ້ອງເດີ. ນີ້ຄືສວນພິກ ກຳລັງງາມເລີຍພີ່ນ້ອງເອີຍ. ນີ້ຂຽວກົມເລີຍ. ມາຕິດຕາມຕໍ່ໄປເດີພີ່ນ້ອງເດີ ວ່າສວນພິກນີ້ມັນຊິໄປຮອດໃສພີ່ນ້ອງ, ຊິໄດ້ເກັບຜົນຜະລິດໄດ້ສ່ຳໃດພີ່ນ້ອງເອີຍ. ນີ້ແບບນີ້ເລີຍພີ່ນ້ອງເອີຍ, ງາມ ຂຽວງາມ. ໃກ້ແລ້ວແຫຼະ ອີກ 2-3 ເດືອນພຸ້ນແຫຼະພີ່ນ້ອງ ກໍຊິໄດ້ເກັບ. ບາຍບາຍ.